ທຸກຄົນ, ມື້ນີ້ເຮົາຈະມາກິນຂະໜົມຈາກບ້ານຂະໜົມອີກແລ້ວເນາະ. ອັນນີ້ກໍຈະເປັນດັບເບິ້ນຊັອກໂກແລັດ ລາຄາ 30 ພັນເນາະ. ໜ້າຕານ້ອງເຕັມໆກໍຈະເປັນແບບນີ້ເລີຍເນາະ. ນີ້ກໍຈະມີສະເກັດຊັອກໂກແລັດເນາະ ທີ່ມັນອອກໜ້ອຍໜຶ່ງເນາະ ຕິດນຳຖົງ. ດຽວລອງມາຊິມເບິ່ງ. ທາງໃນກໍຈະເປັນແບບນີ້ເລີຍເນາະ ແຕ່ບໍ່ມີໄສ້ຫຍັງເລີຍທາງໃນ. ເຫັນວ່າເຮົາກັດມາຮອດເຄິ່ງແລ້ວ ກໍຄືບໍ່ມີໄສ້ຫຍັງເລີຍ. ສ່ວນຕົວຄິດວ່າໜ້າຈະມີໄສ້ອີ່ຫຍັງສັກຢ່າງເຂົ້າໄປທາງໃນຂະໜົມປັງໜ້ອຍໜຶ່ງເນາະ. ແລ້ວກໍຮູ້ສຶກວ່າຖ້າໃສ່ຫຼາຍມັນກໍອາດຈະລ່ຽນ, ແຕ່ວ່າອັນນີ້ໃສ່ຊັອກໂກແລັດມາທາງເທິງ ມັນໜ້ອຍເກີນຫັ້ນນະ. ໜ້າຈະເພີ່ມໃສ່ຊັອກໂກແລັດທາງໃນອີກໜ້ອຍໜຶ່ງ. ແລ້ວກໍລົດຊາດຊັອກໂກແລັດທີ່ໂຮຍມາທາງເທິງ ທີ່ເຄືອບຢູ່ທາງເທິງ ມັນຈະແບບລົດຊາດແປກໆແດ່ ຮູ້ສຶກບໍ່ຫວານອີກ. ອັນນີ້ໃຫ້ 6.5 ເຕັມ 10.